ອົາຍາກພີ່ນ້ອງເອີຍນີ້ ໄດ້ຢູ່ ແມ່ນເປັນ 10 ໂລບໍ່ຈັກນີ້. ອັນດູມັນບໍ່ໄດ້ກ່ຽວກັບເຫຼັກ. ເອົາມາແກ້ໄມ້ເຂົ້າແຕ່ເກົ່າຢູ່ ບໍ່ແມ່ນທາງ ຄັກເລີຍ. ຖ້າພວກຍິງມາໄດ້ສອງໂຕສາມໂຕນີ້ ສີງາມໆ ເພາະວ່າສົ່ງມາໃຫ້ຂ້ອຍໂຕໜຶ່ງ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າ. ມື້ນີ້ກະຫາຢູ່ຫາກິນຄືເກົ່າພີ່ນ້ອງເອີຍ ປ່ຽນບັນຍາກາດໄປຫາແລ່ນມື້ນີ້ ເອົາໝາກບໍ່ເດືອນໄປ ມາໂຕດຽວມານຳ. ຢູ່ເຮືອນບັດຕິດອີ່ຫຼີອີ່ຫຼໍເດ້ ໝາກບໍ່ເດືອນ ຢູ່ເຮືອນບໍ່ເຮງຕະຫຼອດ ແຕ່ມາປ່ານີ້ເອີ້ນບໍ່ມານີ້ ມາແຕ່ໂຕໝາແມວໂຕໜຶ່ງ. ເລີຍຂຶ້ນໄປຫາທາງພຸ້ນ. ໂອ້ ເທື່ອນີ້ນີ້ ຫວ່າງນີ້ ຈົນອັນນັ້ນ ຈົນມີແຕ່ຂີ້ດິນໄຫຼມາເຖິງວານນີ້ນະ. ໂພດຜົນ ເທື່ອນັ້ນກໍແປ້ນເລີຍ ຊ່ຳເຂົ້າໜ້າໄມ້ງາມເລີຍເທື່ອນັ້ນ. ຂຶ້ນໄປທາງພຸ້ນ ນີ້ເຮົາຈະມາ ເຮົາເຊົາ ເຮົາເຊົາ ຢ້ານເລີຍ ເຮົາເຊົາ. ເຮົາເຊົາ ບໍ່ກ້າຢາກມານຳປານໃດ. ນ້ຳເຕັມຫ້ວຍເຕັມຮ່ອງຢູ່ ໄຫຼຕາດໆ. ໄປແລ້ວມາ ມານຳສອງໂຕ ໂຕໜຶ່ງໂຕໃຫຍ່ແລ້ວບໍ່ມາ. ມັນຢ້ານແດ່ ເພາະບໍ່ເຄີຍເອົາມາ ແຕ່ວ່າຢູ່ເຮືອນນີ້ ຢູ່ເຮືອນບໍ່ເຄີຍຕະຫຼອດເດ້ ເບິດສາມໂຕນີ້. ເອົາ ລອງລຸ້ນຫາແລ່ນເບິ່ງ ຊິອອກຫຼືບໍ່ ຝົນຕົກແຮງ. ກໍກິນໝາກອັນແຕ່ເຊົ້ານີ້ ອອກໄປແລ້ວ ບໍ່ເຫັນຂຶ້ນໄປ 6 ໂມງປາຍ. ເປັນໝາກນີ້ ກົກມັນ ເຂົ້າດີເດ້ ກົກນີ້ນະ. ເບິ່ງມັນກິນ. ເຮັດຈັ່ງໃດລະມານະ. ນີ້ໂລດນະ ແລ່ນອອກຕາມທາງເລີຍ. ອອກແຕ່ເຊົ້າເລີຍບໍ່ຈັກ. ຈັກມາໄປທາງໃດແລ້ວບັດນີ້ ແລ່ນບໍ່ທັນອອກບໍ່ຈັກ ຍັງເຊົ້າໂພດ ດິນມັນຍັງຊຸ່ມຍັງປຽກ. ຄັນຕອນແລງນີ້ຄືຊິອອກຄັກເລີຍ. ຕອກບໍ່ເຂົ້າ ເມື່ອຍ ຕໍ່ແລ້ວບໍ່ເຂົ້າເລີຍ. ຫາໝາກໄຮບໍ່ເຫັນ ມາກໍຕ້ອງກັບແລ້ວມານະ ບໍ່ເຫັນແລ້ວມານະ ຕໍ່ນົກກຸດກໍບໍ່ເຂົ້າ ເຫັນກະຮອກໂຕໜຶ່ງກໍຍິງບໍ່ທັນ ບໍ່ໝານປານໃດມື້ນີ້. ຟັງສຽງໄກ່ຂັນ ຢາກໄປຕໍ່ໄກ່ບັດນີ້ ເອົາແອັມຂອງອ້າຍມາ. ອາກາດນິ່ງສະຫງັດເລີຍມື້ນີ້ ຄັກອີ່ຫຼີ. ເບິ່ງຊົງແລ່ນຊິອອກຄັກ ແຕ່ວ່າຍັງບໍ່ເຫັນ. ຫາກມາກັບໄປຕອນໃດບໍ່ຮູ້. ນີ້ ຮອຍຜ່ານ ນີ້ ໂອ້ ຜ່ານອອກຫຼາຍຢູ່ຄືນນີ້ນະ. ໝາກໄຮຢູ່ ກົກໄຮຢູ່ອັນຕິດກັບໜ້າຜາເລີຍນະ ສຽງນົກເປົານີ້ ໜ້າຈະມີໝາກແທ້ໆ. ປຸ ຕິດກັບໜ້າຜາເລີຍ ຂຶ້ນບໍ່ໄຫວ. ຫາກໍໄດ້ຍິນແຕ່ມື້ເຊົ້ານີ້ ຂຶ້ນໄປຢູ່. ມີແທ້ໆເລີຍ ສຽງນົກເປົາຢູ່ຫັ້ນ. ໄກເຕີບຢູ່ຂຶ້ນໄປ ມັນຊັນ ຊັນ ບາງເທື່ອກະຕ້ອງຫາຂຶ້ນ ຊອກທາງຂຶ້ນໄປ ມັນຍາກ. ຜ່ານສອງໂຕເລີຍໄປນຳກັນ ໂຕໜຶ່ງໄປພຸ້ນ ນີ້ກໍໂຕໜຶ່ງໄປພຸ້ນຄືກັນ. ມັນມຸ່ງໜ້າໄປພຸ້ນແຫຼະ ນ້ຳຕົກ ອັນ ນ້ຳຄຳນະ. ສອງໂຕໄປນຳກັນເລີຍ ໂຕໜຶ່ງ. ຕອກໃຫ້ພວກເຂົາຊ້ຳ ເປີດສຽງໄກ່ຂັນ ບໍ່ໄດ້ເປີດສຽງໄກ່ກະຕາກນະ ໄກ່ອັນຮ້ອງຫາຄູ່ ໄດ້ຍິນສຽງໄກ່ຂັນຢູ່ທາງເທິງ ບໍ່ໄດ້ໄກເດ້ ຫາບໍ່ເຂົ້າ ແຕ່ວ່າຕອນນີ້ບໍ່ເຫັນມີເຂົາຕົກເລີຍຕົວໜຶ່ງ ນີ້ ມອງນີ້ ກົກນີ້ ນີ້ກໍບໍ່ທັນຕາຍຊ້ຳ. ໄກ່ຂັນຢູ່ພີ້ ມັນຊິຂຶ້ນມາບ່ອນເຮົາຕໍ່ເລີຍນີ້ ເບິ່ງຊິໄປຕໍ່ເອົາຕົວນີ້. ມາໃຫ້ເຫັນສຸກຊາເດ້ປີນີ້ ຫາກະເລີ່ມສຸກ ປົກກະຕິເບິດແລ້ວອັນນີ້ນະ ອັນນີ້ນົກກະດົກຕົວໜຶ່ງ ນົກກະດົກນ້ອຍເຂົ້າຫຼາຍເລີຍ. ຄິດວ່ານົກເຂົາບໍ່ຫຼາຍເດ້ ເບິ່ງມື້ເຊົ້ານີ້ກະແຊວໆຢູ່ນົກນະ ກຸກໃຫ້ກິນ ມາເບິ່ງ ໂອ້ ທັງກະເລັນ ນົກນະ ນົກກະດົກໃຫຍ່ນ້ອຍກາງມີເບິດ ນົກປາລິວ ນົກກະແທດ ຫາກມັນສວຍລະຢ່າເລີຍ ສຽງກະຮອກ ສຽງໄກ່ຂັນຫວ່າງນີ້ ຕອນເຊົ້າໜ້າຈະເຂົ້າດີຢູ່ ມື້ເຊົ້ານີ້ບໍ່ເຫັນຂຶ້ນມາພີ້ 6 ໂມງເຄິ່ງ ເລາະຂຶ້ນໄປພຸ້ນ ຍິນຢູ່ສຽງນົກແຊວໆນະ ຄິດວ່າມາກິນໝາກອື່ນ ບໍ່ຈັກວ່າເປັນນົກໄຫຫີນ ແປກອີ່ຫຼີ ປີກາຍນີ້ຊ່ຳນີ້ເບິດແລ້ວແຕ່ລະຕົ້ນ ອັນນີ້ນະ ກົກເຄີຍດັກຢູ່ຫັ້ນກະທັນໄດ້ສຸກຊ້ຳ ຖືວ່າໝາກໄຮເປັນຊາປີນີ້ນະ. ສຽງນົກກົດນີ້ຮ້ອງໄດ້ດີອີ່ຫຼີ ຕໍ່ບໍ່ເຂົ້າ ຕອນນີ້ກັບມາຮອດບ່ອນແລ້ວ ໄປເບິ່ງຜົນງານທາງນ້ຳບາດນີ້ ບໍ່ພາງ ຈັກເພິ່ນຢາມໄດ້ຫຼືຍັງເບັດນະ ຖືກປາຕອງຖືກຫຼາຍບໍ່ ບໍ່ພາງ? ມີປາຕອງ ອ້າວ ຄືເຫັນເຕັມເປົາເຕັມໝອງຢູ່ ບໍ່ແມ່ນໃບຕອງນະ? ໃບຕອງຫຼືປາຕອງ? ປາຕອງ ໂອ້ ຖືກຫຼາຍອີ່ຫຼີ ປາໄລໄກ່ກຳລັງຂຶ້ນຫ້ວຍແລ້ວນີ້ເນາະ ເອີ ຖືກແຕ່ປາໄລໄກ່ ປາກຸດນຳ ປາດ ໝານແທ້ ປາກຸດສີ່ໂຕພຸ້ນ ປາກາກະຖືກຄັກອີ່ຫຼີ ແມ່ນເປັນ 10 ໂລພຸ້ນບໍ່ຈັກນີ້ ເອີ ປາກຸດກຳລັງງາມໆເລີຍ ປາກຸດນີ້ ນີ້ ປາກຸດສີ່ໂຕ ເຕັມທ້ອງ ປາໂທ້ ເຮັດໄດ້ກິນນີ້ພີ່ນ້ອງເອີຍນີ້ ຫຼາຍໂຕຢູ່ນີ້ ເອົາ ບໍ່ພາງນີ້ຕ້ອງທາງນ້ຳໄປເລີຍຈັ່ງໝານເນາະ ສະບາຍດີບໍ່ພາງ? ສະບາຍດີພໍ່ແມ່ພີ່ນ້ອງ ໄປລັດບໍ່ໝານ ຍິງໄກ່ປ່າບໍ່ແຕກ ຍິງກະຮອກບໍ່ແຕກ ໂອ້ຍ ໂອ້ຍ ແລ້ວ ແລ້ວປືນເຈົ້າ ບໍ່ໄດ້ກິນ ແບບນັ້ນແຫຼະ ຂອງໃໝ່ຂອງສົດມັນບໍ່ແຕກ ຈະປະໃຫ້ມັນເຂົ້າມ້ຽງເຂົ້າຫຍັງກ່ອນ ສົດເກີນແບບນີ້ນະ ປາບູກໍມີ ປາບູກໍຖືກຕະຫຼອດ ມອງນະ ແມ່ນເບິດແລ້ວບໍ່ ດັງນີ້ນະ ເອົາບໍ່ໄດ້ບໍ່? ບາງດັງນີ້ກໍເອົາເຄິ່ງ ບໍ່ໄດ້ເຄິ່ງ ເອີ ເອົາແຕ່ຫວ່າງນັ້ນ ຫວ່າງນີ້ບໍ່ໄດ້ເລີຍ ເພາະວ່າມື້ວານນີ້ກູ້ກໍບໍ່ທັນນະ ທັງພາຍຸລົມນັ້ນ ທັງຝົນແຮງນັ້ນ ກູ້ບໍ່ທັນຊ້ຳ ນຳມາບາດດຽວແບບນີ້ ເສຍດາຍມອງເນາະ ແມ່ນ ເສຍດາຍ ແລ້ວລະບັດນີ້ເຫຼືອສອງດັງເຄິ່ງລະມອງ ຄັນໃສ່ມອງໃຫຍ່ນະ ມື້ວານນີ້ ໂອ້ຍ ປາສ່ຳນີ້ຖືກເດ້ ມອງສາມນີ້ ມອງສາມ ມອງ 4 ເຊັນ ມອງ 8 ເຊັນນັ້ນຖືກ ເພາະວ່າປາ ຖືກແຕ່ບ່ອນນີ້ເດ້ ບ່ອນນີ້ ປາໄລໄກ່ເຕັມຢູ່ໄຂ່ນະ ເອົາໄປ ເອົາຂຶ້ນຈະໄດ້ເນົ່າເບິດນີ້ ເກັບໃສ່ນີ້ ຈະບອກເອົາຫຍັງກິນນີ້? ເອົານຳ ເອົາໝໍ້ໃຫຍ່ ໆ ໃຊ້ໝໍ້ໃຫຍ່ຢູ່ພຸ້ນ ໃຊ່ ເທິງ ບໍ່ໄດ້ໄປຕາມອັນນະ ປາເຄິ່ງບໍ່ໂຕນີ້ ບໍ່ຕາຍເດ້ ຕາຍແລ້ວ ອໍ ເບິ່ງສະພາບໃນທ້ອງມັນກໍເຕັມໄຂ່ ເຕັມອັນນັ້ນ ອາຫານ ບໍ່ໄດ້ຫັກເອງ ອໍ ປາອອກຫຼາຍເລີຍ. ຖືວ່າມາຮອບນີ້ກໍໂຊກດີໄດ້ປາ ໄດ້ກົບ ໄດ້ອຶ່ງ ໄດ້ໄກ່. ເອົາປາໄປໄວ້ກ່ອນ ແລ້ວຈຶ່ງອັນຫາຢາມເບັດ ອັນນີ້ ເບັດໃສ່ໄວ້ວ່ານີ້. ເອົາປາໄປໄວ້ກ່ອນ ໃຫ້ສາວມອນຄົວຖ້າ. ປາ ຊິບໍ່ຂາດບໍ່ບາດນີ້? ໂອ້ ໂອ້ ຍົກຍ່ອຍຢາກຂຶ້ນນີ້. ໂອ້ ໄດ້ຂອງຝາກຂອງຕ້ອນຫຼາຍຢ່າງຢູ່ຮອບນີ້. ເອົາປາໄປໄວ້ກ່ອນ. ຄັກອີ່ຫຼີແມ່ພາຍເຈົ້າເນາະ. ເບິດແລ້ວເກີບກະຊາງຂ້ອຍນະ. ຍ່ານມາເລີຍ ເຮັດແມ່ພາຍເອົາ. ອັນແລະເຈົ້າລືມເອົາແມ່ພາຍນີ້. ເອົາໄປມາກໍດີເດ້ມື້ຄືນນີ້. ລອງລຸ້ນນຳເບັດທຽກບັດນີ້. ນຳມອງບໍ່ພາງກໍຖືວ່າໄດ້ແລ້ວ ແລ້ວກໍໄປຫາກິນນີ້ ບໍ່ຮຽງກໍໄດ້ແລ້ວ ບໍ່ພາງບໍ່ໄດ້ ແລ້ວກໍອ້າຍແອດລາວກໍໄດ້ແລ້ວ. ອ້າຍແອດໄດ້ກໍຮອກກັບໄກ່ບໍ່? ບໍ່ໄດ້ຖາມເພິ່ນຄັກ. ແລ້ວກໍຍັງສອງຄົນ ທີມງານເຮົານະ ສາມຄົນ ທັນລົງມາ. ລອງລຸ້ນອີກມື້ນີ້ ຄັນໄດ້ຖືວ່າເປັນອາຫານຂອງຝາກຂອງຕ້ອນເມືອບ້ານລະ. ຫາຢາມເບັດກ່ອນບັດນີ້. ທູໄປທາງນີ້ເລີຍ ມາຟັງທາງນີ້ເລີຍ. ເອົາ ລຸ້ນ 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 ລຸ້ນ. ຖືກຫັ້ນນະແມ່ ພໍໄດ້ຍາມນີ້. ບໍ່ຖືກ ຈະໃສ່ຈັ່ງໃດຈຶ່ງຖືກ? ພຸ້ນ ປາວອນ ພຸ້ນ. ເບິດບໍ່ເຫຍື່ອ ຫຼຸດແລ້ວບໍ່ເຫຍື່ອ. ຍັງຢູ່ ຕາຍແລ້ວບໍ່? ຕາຍແລ້ວ. ຄຸເບັດໄວ້ກ່ອນ. ເອົາປາກົດໃສ່ຄັກວ່າຊັ້ນນີ້ເນາະ. ປາກົດມັນຮ້ອງແອດ ແອດ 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 ປາເຄິ່ງໄດ້ຍິນແລ່ນມາແລ້ວ. ເອົາ ກໍດີໆ. ບໍ່ເຫັນປາຈັກໂຕເລີຍ. ບໍ່ທັນຮອດລະດູມັນອີ່ຫຼີໃດ. ປົກກະຕິນະ ໂອ້ ປາຂຶ້ນເລີຍ. ໂດຍສະອາດສະອ້າງ ບໍ່ມີປາ ບໍ່ມີຫຍັງ. ເຫັນຢູ່ປາພີ່ນ້ອງເອີຍ ຄິດວ່າປາບໍ່ທັນຂຶ້ນ ຂຶ້ນແລ້ວ ເຫັນສອງສາມໂຕຢູ່ ປາໄຫຼໄກ່ນະຂຶ້ນແລ້ວ. ໂອ້ ສະແດງວ່າມັນຂຶ້ນຢູ່ ແຕ່ວ່າເຮົາບໍ່ເຫັນບໍ່ນີ້ ແຕ່ວ່າມັນໜ້າຈະຂຶ້ນບໍ່ຫຼາຍ. ອັນໜຶ່ງມັນລອງລົງພີ້ນະ ໂຕໜຶ່ງ ແລ້ວຕົວນີ້ຍັງເຫັນຢູ່. ມີປາຢູ່ ມີປາຢູ່. ໂອ້ຍ ເສຍດາຍພີ່ນ້ອງ ບໍ່ໄດ້ເອົາມື້ຄືນນີ້ ເຫັນປາຫຼາຍຢູ່ນີ້ນະ ບໍ່ຮຽງຕອງຢູ່ນີ້ ບໍ່ໄດ້ເອົາອັນນີ້ໃສ່ນີ້ ລົງບໍ່ແລ້ວບໍ່ຈັກນີ້. ໂອ້ຍ ເສຍດາຍ. ຢູ່ໃນນີ້ຫຼາຍໂຕເລີຍ ປາເປັນສິບ ເບິ່ງ ລອງເບິ່ງກ່ອນ. ໄດ້ລະສາມແຕ້ມນີ້ນະ. ທີ່ຈິງປາມັນຫຼາຍກວ່ານີ້ ປານະ ມັນບໍ່ຖືກ ລົງໄປພຸ້ນມາເລີຍ. ເບິ່ງ ຫາບ່ອນໄວ້ກ່ອນ ບ່ອນຂັງໄວ້ກ່ອນ. ເອົາຍາກພີ່ນ້ອງເອີຍນີ້ ໄດ້ຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດໂຕ. ສ່ວນຫຼາຍມັນຫຼຸດ ມີແຕ່ລະວັງແບບນີ້ນະ ມີແຕ່ປານີ້ນະ. ດຽວໄປເອົາ ໄປບອກສາວໝອນ ບອກວ່າພັງເອົາປາກ່ອນ. ເອົາປາເບິດຄືນ ບໍ່ເຫັນປາຂຶ້ນນີ້. ນີ້ຕາມຮູມີແຕ່ປານີ້ ປາຕາຍນະ ປາໄຫຼໄກ່ນີ້ ມັນຕາຍຫຼືມັນຍັງຢູ່? ຍັງແຫຼະນີ້ ນີ້ ເບິ່ງມີແຕ່ປາເບິດເລີຍ ປາພັງເອີຍ ດຽວນີ້ນະ ເຫັນປາຫຼາຍດີຕາມຫ້ວຍນະ ນີ້ ມັນຫາກະຂຶ້ນຊ່ຳເຊົ້ານີ້ນະ ຂຶ້ນປະມານ 2-3 ໂມງເຊົ້ານີ້ນີ້ ເບິ່ງໄຂ່ຍັງບໍ່ທັນໄດ້ເບິດຊ່ຳນີ້ ຫຼາຍອີ່ຫຼີ ປາພັງຈັບຍາກ ອັນນີ້ໜ້ອຍ ບໍ່ພັງວ່າແລ້ວວ່າປານີ້ຂຶ້ນແນ່ນອນ ເດ້ ໄຂ່ເຕັມ ຍັງຈັບອີກ ມອນກັບນ້ອງໄຜ່ເພິ່ນກຳລັງຂົ້ວປາ ເຈົ້າເບິ່ງປາຂຶ້ນຫ້ວຍນີ້ ເຂົາເອີ້ນເຈົ້ານີ້ ເຮົາບໍ່ໄດ້ເບິ່ງຊ້ຳມື້ຄືນນີ້ນະ ນີ້ໆ ຍັງຫຼາຍອີ່ຫຼີ ມັນບໍ່ມີອັນແນວຕັກ ຍັງເປັນເລີຍ ເອົ້າ ກໍກຳລັງຂຶ້ນເດນີ້ ນະ ໄປເບິ່ງແມ່ ໄປ ໄປເບິ່ງກ່ອນ ໄປ ປານີ້ລະປານີ້ ຕົວນີ້ເອົາໄວ້ນີ້ກ່ອນ ໄວ້ນີ້ກ່ອນ ເອົາໄປໃສ່ແລ້ວກໍດີ ເຫັນຮອດປາ ນີ້ເດ້ ນີ້ນະປານ ລະວັງເດີ ລະວັງເດີ ອອກແລ້ວຄັນນີ້ ຂ້າງຫຼັງເຈົ້າ. ເລີ່ມເລີຍຄັບ ເລີ່ມເລີຍ ມັນບໍ່ໄດ້ເປັນໄງຄັບ ໂອ້ ແລ້ວກໍໃຫຍ່ຢູ່. ເບິ່ງປາໄດ້ຫຼາຍຢູ່ບໍ່? ໜ້າດຳໜ້າແຫຼຢູ່ປ່າຢູ່ດົງຕະຫຼອດ. ໄດ້ຫ້າໂຕນະ ຫ້າໂຕ ຫ້າໂຕເຫັນລາບນີ້ບໍ່ເບິດເດ້. ເປັນຢູ່ເດ້. ໄດ້ບໍ່ຫຼາຍ ເພາະວ່າມັນເອົາຍາກເລີຍ ມັນ 11 12 ໂມງແລ້ວບໍ່ຕອນນີ້ ພາກັນຢາກເຂົ້າຢາກນ້ຳ ເອົາແຕ່ເຊົ້າ ແຕ່ 1 ໂມງ 2 ໂມງນະຊິໄດ້ຢູ່. ນອນເຝົ້າປາ ແຕ່ວ່າບໍ່ຮູ້ວ່າປາອອກ ປາຂຶ້ນ. ຕອນນີ້ພາກັນມາຄົບຄົນແລ້ວບັດນີ້ ເປັນຈັ່ງໃດອ້າຍ? ໂອ້ຍ ຈັກເປັນຫຍັງ ຂຶ້ນໄປໂລດ ຕັບໆໆຢູ່ ຍ່ອງໆໄປ ມັນກໍບໍ່ເຫັນຫຍັງ ຂຶ້ນໄປຫັ້ນບໍ່ເຫັນຫ້ອຍ ຫ້ອຍຊ່ຳນີ້ ໝູ່ ກວາງ ຫຍັບຂຶ້ນໄປ ຂຶ້ນໄປໂລດ ອັນ ຜາແນວເຊາະ ມັນມາ ອອກມາແຕ່ຫັ້ນ ມັນລົງມາພີ້ ເສຍດາຍເນາະ ບໍ່ເຫັນໂຕ ເຫັນແຕ່ຫ້ອຍ ບໍ່ໝານ. ບັດພັນແອດເດ້ ແອດເດ້ ໄດ້ຫຍັງ? ສະບາຍດີ ຄືເກົ່າ ໄດ້ໄກ່ກັບກະເຫາະຕົວໜຶ່ງ. ໄດ້ໄກ່ຄືເກົ່າເນາະ. ເມື່ອຄືນນີ້ນະເກືອບ ເກືອບຫຍັງ? ເຫຼືອໃຈ ເກືອບລົ້ມ. ຄັນແມ່ນເກາະນັ້ນຊິວ່າມີໂອກາດໄດ້. ແລ້ວບໍ່ເກາະ ບັກແຂງແລບ. ອໍ ເສຍດາຍເນາະ. ເສຍດາຍແຮງ. ເຫັນຮອຍມັນແຖວນັ້ນ ອຸ້ຍ ມຸນອຸ້ຍປຸ້ຍຢູ່ ເຮົາໄປມື້ເຊົ້ານີ້ນະ. ທາງນີ້ແມ່ນ ແມ່ນ ທາງນັ້ນມັນຫົກຫຼາຍ ທາງນີ້ມີໂອກາດ ມັນຍັງບໍ່ແປນພື້ນ ໂອ້ຍ ຄັກ. ມັນລອຍນະ ຈັ່ງເກາະນະ ຄວາມຄິດນະ. ຄິດວ່າລຽບຮ້ອຍແລ້ວ ຄັນໄດ້ເກາະເນາະ. ອ້າຍເດ້ ໄດ້ຫຍັງ? ໂອ້ຍ ໄດ້ກະຮອກນ້ອຍຕົວໜຶ່ງ ກະຮອກໝໍຕົວໜຶ່ງ. ໂອ້ ເພິ່ນເຮັດຈົນໄດ້ເນາະ. ໄກ່ ໂອ້ຍ ລືມແນວຕໍ່. ອັນແນວຕໍ່ໄປ ຫ້ວຍ ເຈົ້າຢູ່ຈັກສອງຈັກສາມ ລືມ ໄປໂຄດຫາບໍ່ເຫັນນະ. ເຈົ້າຄືບໍ່ເອົາໄປຕໍ່? ເຮົາໄປຕໍ່ແຕ່ທາງບ້ານ ທາງເຮົາໄປນະ ເຮົາຕໍ່ແຕ່ໄກ່ກັບຕໍ່ນົກບໍ່ເຂົ້າ ກໍຫົວໝໍລືມໄປຕໍ່ເບິ່ງ ແຕ່ວ່າມີຄືກັນທາງນັ້ນກະ. ນີ້ ເຈົ້າລອງເປີດເບິ່ງ ເນາະ ລືມ ລືມ. ໂອ້ຍ ສະແດງຫ້ວຍ ເຈົ້າຢູ່ຈັກສອງຈັກສາມ ເດ້ ເພິ່ນໄດ້ນີ້ ໄດ້ຂອງໝໍຄົມອຳລຳນີ້. ແຊລມອນຂົ້ວໄຂ່ ສະເພາະໄຂ່ນີ້ເຄິ່ງໝໍ້ເນາະ ຊ່ຳຊິກິນສະເພາະໄຂ່ປານີ້ກໍໄດ້. ນອນເຝົ້າປາ ບໍ່ຮູ້ປາຂຶ້ນຫ້ວຍ ພາກັນນອນມ່ວນໂພດ. ແຊລມອນປຸກໃຫ້ໄປຫາກິນສອງເທື່ອຍັງບໍ່ລຸກຢູ່ຂ້ອຍກະ. ເອົາມາ ປາດ ກົບພູເຂົາອີ່ຫຼີນີ້ນະ. ກົບຫີນ. ໂອ້ ຈະເບິ່ງນີ້ ປາດ ໂພດໂພອີ່ຫຼີ. ບໍ່ ນີ້ບໍ່ເດີນຈັບມື້ຄືນນີ້ເດ້ ຈັບມາມື້ຄືນ ສາມໂຕແລ້ວ ເກົ່ານັ້ນ ກວ່າ 20 ໂຕເນາະ ສີ່ ຫ້າໂຕ ຕອນນັ່ງໂອ້ ເຂົາເມົາຢູ່ ເນາະ ຫົກເຈັດໂຕ ແມ່ນ ເຕັມຄອງເລີຍນີ້. ໂພດພໍ່ໂພດແມ່ກົບອັນນີ້ນີ້ ນັ່ງຈົນດຳເບິດ ຕາຍເດ້. ລອງຊີມເບິ່ງ. ໂອ້ຍ ເນາະ ແຂງແດດ ຕັບຫວານກັນ. ໄຂ່ປາບໍ່? ໂອ້ຍ ບໍ່ ບໍ່ ແທ້ຈິງນະແຊບສຸກເຫຼັກ ແຕ່ວ່າສີມັນຫຼາຍ ມັນເຄື່ອງມັນຫຼາຍ ບໍ່ກິນສຸກເຫຼັກ. ມື້ໜ້າລາບແຕ່ບໍ່ກິນແຫຼະ. ກິນເຖາະ. ຄັນດູມັນບໍ່ໄດ້ກ່ຽວກັບເຫຼັກ ຄືມາສາມເທື່ອມັນ ຮຽບຮ້ອຍ. ຖືວ່າໄປຊື້ເລກ ຊື້ລອດເຕີຣີ ປັນກັນກັບ ມີແມ່ຍິງມາປັນກັນ. ຊີມແລ້ວ ພັດແມ່ຍິງວ່າແກ້ເສື້ອປານຸ່ງ ຄືນນີ້ບໍ່? ບາງຄົນກໍບໍ່ມັກຢ້ານ ພັດເລກອອກນະ ບໍ່ຖືກ ບາດນີ້ບໍ່ຖືກ ເພາະວ່າຊິແບ່ງກັນນະ ວ່າຊິຫານເງິນກັນວ່າເທົ່າໃດ ວ່າຄືວ່າ 35 ພັນ ເພາະວ່າຂໍຢາ ດຽວເທົ່າກັນ ວ່າດຽວໄປຕວດເບິ່ງລາງວັນອື່ນວ່າ ຢ້ານວ່າມາຖືກລາງວັນອື່ນຫັ້ນນະ ມັນມີຫຼາຍລາງວັນເດ້ ລອດເຕີຣີ. ໃຊ່ຫຼາຍຢູ່ລາວເຮົາຜິດຕົວໜຶ່ງກໍເລີຍບໍ່ໄດ້ ຜິດເລກທ້າຍຕົວໜຶ່ງກໍບໍ່ໄດ້ເດ້ລາວເຮົາໄດ໋ ເລກທ້າຍນີ້ໄດ້ໄດ໋ ຖືວ່າຫ້າໂຕນັ້ນເລີຍ. ມັນປົກຄົນນະ ກໍມີຢາແລ້ວເນາະ ມັນຮູ້ຈັກທາງມັນເນາະ. ເຮົາທີ່ວ່າຂ້ອຍໄປພຸ້ນນີ້ ກັດເຫັນແຕ່ຫາງ ຢ່າໃຫ້ມັນອອກມາ ແບບເຫັນເປັນໂຕເປັນຫົວນີ້ ໃຫຍ່ເນາະ. ຊິຍິງ ມັນຕົ້ນໄມ້ໃຫຍ່ເດ້ ມັນບໍ່ມາເທື່ອ ກິນຈົນອີ່ມ. ເຮົາໄປ ຈຸກໄອ້ມາກິນງາອື່ນວ່າ ເບີແປນໆ ໃຫ້ຊິຍິງວ່າ ໃສ່ກັບ ມັນບໍ່ກິນ ມັນໄດ້ກິນຢູ່ໝ່ອງຫົກ ຢູ່ໝ່ອງ ມັນກິນມາເລີຍ ມັນກໍກິນມານັ້ນແຫຼະ. 6 ໂມງຕອນແລງເຄີຍໄດ້ ລອງຝີມືສາວມອນ 7-8 ໂມງ 9 ໂມງຕອນແລງນີ້ບໍ່ໄດ້ອີກ. ເນື່ອງຈາກ 1 ໂມງໃກ້ຊິແຈ້ງຄ່ອຍໄດ້ ຈົນຮອດ ລອງ 8 ໂມງ ລອງໃສ່ມືລາວ ລາວກໍໃສ່ຈັດແບບເຜັດໆໄດ້ແລ້ວ. ຍັງຫາກິນແລ້ວມັນກັບບໍ່? ຈັກແຊບບໍ່ແຊບບໍ່ຮູ້. ກິນໂລດ. ເທື່ອທີສອງເລີຍເນາະ. ສ່ວນຫຼາຍ 1 ໂມງກັບ 2 ໂມງ. ລົດ ທາງລົດສະແລວມາ ເຂົາມາແກ້ໄມ້ເຂົ້າແຕ່ເຊົ້າຢູ່ ບໍ່ແມ່ນທາງລົດຂຶ້ນໄປແກ້ໄມ້ລົດໄຖນ້ອຍທຳມະດາ ເພາະວ່າກວ້າງອະໄລທາງເນາະ. ຖອຍມາ ຖອຍມາໜ້ອຍເນາະ. ເຮັດຊື່ເຄື່ອງຫອມ. ເອົາຄືມາຕັດໄມ້ເອົາມາແຊ່ນບໍ່? ສອງສາມຕອນບໍ່ ຟັງ ສອງໜ້ອຍຟັງ. ເອົາວ່າ ໂອ້ ມັນກໍໄດ້ກວ່າແທ້ມື້ນີ້. ເອົາ ເຢັນໆກ່ອນ. ບໍ່ຈັດນີ້ ຫ້ວຍ. ກຳລັງລົມກັນຢູ່ເນາະ. ກິນຝີມືຄູມອນກ່ອນ. ໂອ້ ປ່ຽນເປັນສີໃໝ່ເດ້ບັດນີ້ເນາະ ຫຼັງຈາກມາ ໄດ້ແມ່ຄູ່ເນາະ. ໄດ້ກໍໄດ້ແມ່ຄູ່ ເມຍງາມເນາະ. ໂອ້ຍ ເມຍໄປສອນແລ້ວຜົວເອົາລູກ. ໄດ້ເມຍຄູ່ຂີ້ຄ້ານເອົາລູກນ້ອຍ ຍາມລູກໃຫ້ແມ່ພັດໄປໂຮງຮຽນ ໂອ້ ຕາຍແລ້ວ. ໂອ້ ຖືກແລ້ວ. ສີ່ເດີ ສີ່ເດີ ເຫັນບໍ່? ສີ່ເດີ ສອງ ທີ່ເຈົ້າວ່າສອງກໍພໍແລ້ວບໍ່? ສີ່ ໃຫ້ມັນຄົບໄປ ຊາຍສອງ ຍິງສອງ. ເອົາຄູ່ ເອົາເປັນຄູ່ ເອົາເປັນຄູ່ ຊາຍສອງ ຍິງສອງ. ແຕ່ກ່ອນ ແຕ່ວ່າຖ້ານັ້ນກໍ ຖ້າກໍຍິງສາມ ຊາຍໜຶ່ງ ໂອເຄ ນຳພໍ່ເດ້ ຊາຍຕ້ອງນຳພໍ່. ຫອມເລີຍທຸກຄົນເລີຍ. ໄດ້ກິ່ນແລ້ວເດ້. ຊີມແມ່ ຊີມແມ່. ຜູ້ດັງນີ້ ຖ້າວ່າມັນເປັນເວລາຍາວແລ້ວ. ຊີມແລ້ວ ຊີມແລ້ວ ຕົວນີ້ ຊີມແລ້ວ. ບໍ່ເອົາທາງ ຊີມແລ້ວ ຊີມແລ້ວ. ເອົາ ເບິ່ງ ເບິ່ງ ເອົາຊື້ກາແຟນະ ຄາໄຟແລ້ວກໍມາດາດ. ມັນເປັນຈັ່ງໃດ? ຊີມເບິ່ງ. ມາດາດເອົາເຈັບນະ. ຊີມດູ ຊີມໜ້ອຍ. ຂົມ ພວກເຂົາເອີ້ນວ່າຂົມ ເອີ້ນຂົມບໍ່? ເປັນຈັ່ງໃດ? ເສື້ອດຳນີ້. ຮະ? ປາອີ່ຫຍັງ? ຖ້າພວກຍິງມາໄດ້ສອງໂຕສາມໂຕນີ້ ສີງາມໆ ເພາະວ່າສົ່ງມາໃຫ້ຂ້ອຍໂຕໜຶ່ງ ເທົ່າໃດ? ວ່າ 1000 1000 ສົ່ງມາແຊ່ຊ່ອງຟິດ ມັນແຂງໂປກ ແຂງໂປກແລ້ວ. ຈຳໄວ້ເດີ ບໍ່ເຮງເດີ. ແຂງໂປກແລ້ວສົ່ງ. ໂອ້ຍ ໄດ້ຊ່ອງຟິດ ໄດ້ມາເລີຍ. ຕ້ອງໝໍ ແຕ່ຕາເພິ່ນນະ ເອົາກິນຢູ່ບໍ່ມື້ນີ້? ແບບວ່າບໍ່ມີຫົວມູນເດ້ ໂທລະສັບມັນມີ. ໄຂ່ນີ້ເລືອກ ແຊ່ ແຊ່ເຢັນມັນແຂງ ແຊ່ເຢັນ 2013 ເນາະ ມັນກໍໝົດແລ້ວ. ແຊ່ເຢັນມັນແຂງ. ເຮົາບໍ່ໄດ້ມີໃບເຂົາກໍ ມາ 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 ມາເພຍກໍຫ້ອງໝໍ ອາຫານເຊົ້ານີ້ ແຈ່ວຄັກໆ ເຮົາຊິບໍ່ດີນຳເຂົາດອກ ບ້ານເຮົານະ. ຕົ້ມຂົມອຳລຳ ໄຂ່ປາເຫຼືອງເອີເຮີ ກິນນຳກັນເດີພີ່ນ້ອງນີ້. ຫຼາຍເມນູແທ້ ກັບແກ້ມ. ບໍ່ແມ່ນ ມາເດີພີ່ນ້ອງ ມາກິນເຂົ້ານຳກັນບັດນີ້ ພ້ອມໜ້າພ້ອມຕາແປດຄົນ. ຄືວ່າ ມາເພຍກໍເຮົາ ໄປທ່ຽວເນາະ ໄປຕັ້ງຮ້ານ ໄປນັ່ງກິນນີ້ ເຂົາກໍນອນເປັນສາຍຂອງເຂົາຫັ້ນນະ ໄປນອນເປັນແພເປັນແພ. ເອົາ ຊາມອນ ລອງເບິ່ງ ເບິ່ງກໍຄືວ່າບໍ່ເບິ່ງ ມາເພຍນະ ບໍ່ ແນມໄປຫັ້ນນະ ແຕ່ບໍ່ເບິ່ງກໍເຫັນຢູ່ເນາະ ມັນກໍເຫັນຫັ້ນນະ. ຢ້ານອາຍໃສ່ແວ່ນຕາບໍ່ເຫັນ. ທຳຍັງໄງລູກ ຕົວນ້ອງກໍກະດອກກະດຶງຢູ່ ປິ່ນກົ້ນປິ່ນດາກ ປິ່ນຫງາຍປິ່ນດາກ ມັນນອນເລື່ອງຂອງມັນນະ ປາດໂທ້. ເວົ້າຫຍັງດຽວນີ້ ອ້າຍເວົ້າຫຍັງດຽວນີ້? ຮະ? ຄັນໄປຮອດພຸ້ນກໍຊິໃສ່ແວ່ນຕາ ບໍ່ໃສ່ແວ່ນຕາສີດຳນະ. ບໍ່ ເລື່ອງຝຣັ່ງອາບແດດ. ໂອ້ ບໍ່ພັກລະຍາກ. ອັນເດີ ແບບນັ້ນເຂົາເຈົ້າວ່າຫານຕາເນາະ ໄດ້ເຫັນເປັນບຸນຕາຊື່ ແມ່ນ ຫານຕາ. ເອົານະ ເອົາບໍ່ໄດ້ດອກ. ໂອ້ຍ ເບິ່ງຊື່. ບໍ່ພັງກໍມັກບໍ່ນັ້ນນະ. ມັກເບິ່ງຫັ້ນນະ ມັກບໍ່? ມັກຢູ່. ລະວັງຕາບອດເດ້ ເມຍເອົາໄມ້ ເວລານັ່ງກິນຈາມກັບເມຍ ເມຍເອົາໄມ້ຈາມສຽບຕາເດ້. ຕາບອດ ໄປເບິ່ງນີ້ບໍ່ເປັນຕານະ. ເບິ່ງນີ້ໄຂ່ປາກໍແຊບນີ້. ຂະໜາດຢາກເຂົ້າໃຈ ບໍ່ຮູ້ນະ ອາຍເມຍ. ອ້າວ ບໍ່ພັງກິນຫຼາຍໆ ກິນເພື່ອນ້ອງໄພນີ້ ຈົວ ແຊບບໍ່? ເຮົາໄປ ຄົມ ເອົ້າ ແມ່ນ ທີ່ມືໃຜ? ເຮົາມາຫາໂຕ ເຮົາກໍບໍ່ຮູ້ ເຮົາກໍບໍ່ຮູ້ ເອີຍ ໃຜໃດ? ວ່າ ໄອ້ຮຽງ ບໍ່ໄດ້ ມັນ ໄອ້ຮຽງໃດ? ຄົນບໍ່ຮຽນພາສາ ເຮົາມາເອົາໂຕນີ້ ເຮົາມາຫາໂຕນີ້ ເຮົາແປະ ເຮົາຕົກແປະ ເຮົາໄປ ກໍບໍ່ ກິນໄປນຳ ລົມໄປພ້ອມບັດນີ້ ກິນຫຼາຍໆເດີ ກິນເພື່ອມື້ໜ້າບໍ່ມີອາຫານກິນ. ໂຍ ເອົາຫຼາຍຈະໄປຕົງນີ້. ແຊລມອນ ແຕ່ວ່າຢາກຂາຍປາເອົາແມ່ນ ໃນພະແອດຮູ້ບໍ່? ຮູ້ບໍ່? ຟັງເລື່ອງບໍ່? ໄດ້ ນີ້ ໄປ ຮະ? ບາງຄຳ ບາງຄຳ ຍັງວ່າ ຍັງວ່າບາງຄຳຍັງບໍ່ຮູ້ອອກ ໄປຕັດໄມ້ກັນເນາະ. ເພາະວ່າເຮົາຄຸກຄີກັບອັນ ເຮົາເຮັດວຽກນຳກັນ ເອີຍ ເວົ້າວ່າ ແອດ ຄັ້ງແລກຂອງປີໄດ້ກິນອຶ່ງນີ້. ໃຜຍັງບໍ່ທັນກິນຢ່າຟ້າວຕາຍເດີ. ອຶ່ງນີ້ຫຼາຍໂຕຢູ່ເດ້ ກິນຫຼາຍຮອບ ທັງຈີ່ກິນ ທັງປີ້ງກິນ ແລະທັງຕົ້ມນີ້ ຕົ້ມກໍສອງເທື່ອແລ້ວ. ຄຸ້ມຄ່າຢູ່ເດ້ ຫາມາຮອບນີ້ ອັນອຶ່ງກໍໄດ້ ກົບກໍໄດ້ ຂຽດກໍໄດ້ ຂຽດລະນ້ອງໄຜ່ຂົ້ວແລ້ວໄປເຮັດຕາກແຫ້ງໄວ້ ຂຽດຕະປາດນະ ພວກຂຽດແບບມັນຕາຍໄວ. ກົບກະກິນຕະຫຼອດ ແຕ່ມື້ເຊົ້ານີ້ສອງສາມໂຕແລ້ວ ແຕ່ລະມື້ກິນແບບ ກິນແກ້ມ ກິນຫຼິ້ນແບບນີ້ນະພີ່ນ້ອງ. ເວລາໄດ້ອາຫານຫຼາຍກໍແບບນີ້ແຫຼະ. ຕອນນີ້ບໍ່ຮູ້ວ່າເຂົາເຈົ້າຊິມາຮັບເຮົາຢູ່ບໍ່ນະ ຄັນເຂົາເຈົ້າບໍ່ມາຮັບ ອາດຈະໄດ້ນອນຕໍ່ອີກຄືນໜຶ່ງ ແຕ່ວ່າກາງຄືນໄປບໍ່ໄດ້ ເພາະວ່າບໍ່ຮຽງໄຟສາຍເບິດແລ້ວ ມາສອງໜ່ວຍກໍເບິດ. ໂພດວ່າອຶ່ງ ໄດ້ຫຼາຍແທ້ ເຄິ່ງໝໍ້ ຄັນບໍ່ກິນມັນຮອດພີ້ແລ້ວບໍ່? ກິນໂທລະສັບ ຜູ້ປີ້ງຜູ້ຈີ່ ກິນເຜົາຈີ່ຄົບ ຫຼາຍເລີຍນະ. ອັນນີ້ຍັງໄດ້ຢູ່ປະມານ 5-6 ໂລ ຈັ່ງກວ່າ ນ້ອງບໍ່ຢາກຂຶ້ນ. ໂດຍ ໂດຍ ກົບກໍໄດ້ ປາກໍໄດ້ ອຶ່ງກໍໄດ້ ນົກກະຮອກກໍໄດ້ ໄດ້ເບິດທຸກຢ່າງ ຂອງໝໍ້ພ້ອມ ໄກ່ກໍໄດ້ ນົກຄໍກໍໄດ້ ຄຸ້ມເນາະ. ວ່າຊິບໍ່ໄດ້ມາ ແລ້ວ ແລ້ວບໍ່ໄດ້ກັບພີ່ນ້ອງເອີຍ ທີມງານເຮົາວ່າຊິຢູ່ຕໍ່ນະ. ທີ່ຈິງຄັນວ່າເຂົາເຈົ້າມາຮັບກໍວ່າຊິກັບເລີຍ ແຕ່ວ່າເຂົາເຈົ້າບໍ່ມາຮັບ ແລ້ວກໍຢ່າແຫຼະ ຢູ່ຕໍ່ເລີຍ. ແຕ່ວ່າຢູ່ຕໍ່ຄືບໍ່ຮຽງເວົ້າແຫຼະ ເສຍດາຍກໍຄືບໍ່ມີໄຟສາຍນະ ຫາຢູ່ຫາກິນກໍຍາກ ຄັນໄປກໍໄປໄດ້ແຕ່ຕອນເຊົ້າຕອນແລງ ຄ່ຳມືດກໍຕ້ອງມາແບບນີ້ ມັນກໍຍາກ ກໍເສຍດາຍຢູ່ ເພາະວ່າຝົນຕົກແລ້ວອີ່ຫຍັງກໍອອກນະ. ກົບອຶ່ງກໍອອກ ຕອນແລງອາດຊິປ່ຽນມັນໄປແລ້ວຕອນແລງ. ເອົາ ພີ່ນ້ອງເອີຍ ສຳລັບຄລິບວິດີໂອນີ້ຂໍຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ມາຮອບນີ້ກໍຖືວ່າຄຸ້ມຄ່າຫຼາຍຢ່າງ ໝານຫຼາຍຢ່າງຢູ່. ຖ້າໄປຕິດຕາມໃນ EP ຕອນແລງ ວ່າຊິໄປທາງໃດ ວ່າຊິໝານຫຼືບໍ່. ຂອບໃຈພີ່ນ້ອງ ບາຍ.